ເບິ່ງສະພາບອີ່ແມ່. ສະບາຍດີພີ່ນ້ອງ. ບໍ່ໄດ້ເປັນຕາ. ສະບາຍດີພີ່ນ້ອງ. ແມ່ນບໍ່ ເຂົາມາຄອມເມັນວ່ານະ ວ່າທຳຄລິບ ທຳຄລິບໂຄດປັນຍາອ່ອນ ສັນໂກຫົກໄປວັນໆ ຫາຄວາມຈິງໄມ່ໄດ້. ທີ່ຖ່າຍຄລິບເບື້ອງຫຼັງກັບອີ່ແມ່ຊອນ. ຝາກເຖິງໄອ້ມົນຕີນະ. ໂດຍ ຂອບຄຸນຫຼາຍໆເດີ. ຝາກເຖິງ ກຳລັງກິນເຂົ້າເຊົ້າຄ່ະ. ຖ້າມຶງໄມ່ຊອບກໍໄມ່ຕ້ອງມາດູ. ຄ່ະ. ໄມ່ພໍເບິ່ງກັບໄມ່ເບິ່ງຄ່ະ. ບໍ່ຕ້ອງເວົ້າ ເຈົ້ານາຍຂ້ອຍຊິເວົ້າເອງ. ກໍຍັງວ່າຢ່າຊວນ ຢ່າຊວນ. ມັນຈຳບໍ່ໄດ້ຄ່ະ. ບໍ່ມັກແລ້ວກໍຢ່າເບິ່ງ. ເພາະວ່າຈັ່ງຊີ້ກໍຫາວ່າດ່າ FC ອີກແລ້ວ ມັນບໍ່ແມ່ນ FC. ຄັນມັນເປັນ FC ນະ ມັນບໍ່ເຂົ້າມາວຸ່ນວາຍດອກ. FC ນະ ເຂົາໜ້າຮັກ ເຂົາເບິ່ງແລ້ວເຂົາກໍເບິ່ງເສີຍໆ ເບິ່ງແລ້ວກໍເບິ່ງ ມີທ່າທີເບິ່ງແລ້ວກໍເບິ່ງ ເຂົາຄອຍຊັບພອດໃຫ້ກຳລັງໃຈເຮົາ. ອັນນີ້ມັນບໍ່ແມ່ນພວກ ອັນນີ້ມັນບໍ່ແມ່ນ FC ອັນນີ້ນະ. ກູວ່າມຶງນະ ບັກມົນຕີ ມຶງຫັ້ນແຫຼະປັນຍາອ່ອນ. ມຶງຊິແລ່ນເຂົ້າມາເບິ່ງຫາສະແຕັກອີ່ຫຍັງ? ບໍ່ມັກແລ້ວກໍບໍ່ເບິ່ງ ແລ້ວກໍເລື່ອນໜີໄປຫາເບິ່ງຢ່າງອື່ນ. ຕົວໃດມັນສະບາຍໃຈຕົວເອງກໍໄປຫາເບິ່ງ. ອັນນີ້ບໍ່ມັກແມ່ໃຫຍ່ຊອນ ໄດ້ຜົວເດັກນ້ອຍແລ່ນເຂົ້າມາເບິ່ງ ຕາສ່ອງຊິລົ້ມຊິຕາຍ. ເພາະວ່າແລ້ວກໍໄປປຽບທຽບ ກູວ່າພວກນີ້ມັນປັນຍາອ່ອນວະ ໄປປຽບທຽບເລື່ອງຍອດບອກຍອດວິວນີ້ນະ. ເຫັນຊ່ອງອື່ນຍອດວິວຫຼາຍ ກໍໄປປຽບທຽບ. ປິດປະຕູນະນາ ໄລ່ອອກເປັດນະ ມຶງບໍ່ໄດ້ເບິ່ງຫຍັງນະ ອັນນັ້ນກໍໄດ້. ຈະໄປປຽບທຽບແລ້ວ ຍອດວິວໜ້ອຍ ຍອດວິວຫຼາຍ ຈັກຊັ້ນແລ້ວ ຍອດວິວຈັ່ງບໍ່ເຖິງພັນ ໂນ່ນນີ້ນັ້ນແລ້ວ ເວົ້າ. ໂອ້ຍ ຢາກບອກວ່າ ມັກຜູ້ໃດກໍເຊີນໄປເບິ່ງຄົນນັ້ນໂລດ ມັກຊ່ອງໃດກໍເຊີນໄປຊັບພອດຊ່ອງນັ້ນ. ບໍ່ຕ້ອງມາກ້າວກ່າຍ ບໍ່ຕ້ອງມາວົນວຽນ ຢາກໜີໄປຕາຍທາງໃດລະໄປ. ຢ່າມາສໍ້ສົນວຸ່ນວາຍກັນ ຢ່າມາບຽດບຽນກັນ ແລ້ວກໍພໍ ຢູ່ໃຜຢູ່ມັນ. ບໍ່ມັກແລ້ວກໍບໍ່ຕ້ອງເບິ່ງ ຍອດວິວບໍ່ເຖິງພັນແລ້ວກໍຊ່າງ. ເຄີຍບອກເຄີຍເວົ້າມານີ້ 9 ປີແລ້ວ ວ່າບໍ່ມັກກໍຢ່າເບິ່ງ. ປັນຍາອ່ອນບໍ່ປັນຍາອ່ອນກໍບໍ່ໄດ້ມາປ້ອນເຂົ້າອີ່ແມ່ຊອນກັບຜົວກິນ. ຫຼືວ່າພວກມັນມາປ້ອນເຂົ້າເຈົ້າບໍ່ແມ່? ບໍ່ແລ້ວ ວ່າຈະເກີດຫົວງອກດອກໂພນ ບໍ່ເຫັນໃຜມາປ້ອນເຂົ້າຈັກເທື່ອ. ແນວນີ້ແຫຼະຄົນເຮົານະ. ອັນນີ້ກໍບໍ່ໄດ້ເວົ້າແຕ່ເຫິງເລີຍເດ້ ມັນກໍງຽບແຕ່ເຫິງແລ້ວ. ທີ່ຈິງມັນກໍດຣາມ່າມາຕະຫຼອດ ມັນມາຄອມເມັນດ່າເຮົາ ກະຖອກກະເທີຍໂນ່ນນີ້ນັ້ນ ແບບມາບູລີ ໂອ້ຍ ສາລະພັດ ເຮົາບໍ່ສົນໃຈ. ທີ່ຜ່ານມາເດ້ ບໍ່ຢາກເວົ້າຫັ້ນນະ ຍັງງຽບໆຢູ່. ທຸກຄັ້ງທຸກເທື່ອນັ້ນແຫຼະ ເວລາອີ່ແມ່ຊອນກັບບັກຫຼັງມີບັນຫາກັນນະ ທຸກຄັ້ງທຸກເທື່ອ. ບໍ່ດ່າບັກຫຼັງກໍດ່າອີ່ແມ່ຊອນ ບໍ່ດ່າອີ່ແມ່ຊອນກໍດ່າເຈົ້າຂອງຊ່ອງ. ຄົນເບິ່ງນະ ຄິດເອົາ ຕ້ອງໄດ້ດ່າແລ້ວບໍ່? ຄິດເອົາໂລດວ່າໃຜເປັນຄົນປັນຍາອ່ອນກັນແນ່. ຄິດເອົາສ່ຳນັ້ນແຫຼະ. ຄິດເອົາສ່ຳນັ້ນແຫຼະ ທຸກຄັ້ງທຸກເທື່ອ ຖ້າບໍ່ມີບັນຫາກໍບໍ່ເຂົ້າມາເບິ່ງ ຖ້າບໍ່ມີເລື່ອງກໍບໍ່ເຂົ້າມາເບິ່ງ. ສະເໝາະຢູ່ບໍ່? ເຂົາມັກແບບເປັນເລື່ອງເປັນຄວາມ. ເຂົາບໍ່ມັກຄວາມດີ. ຊອດໆແຊດໆ ຄັນມີເລື່ອງນະ ຄັນມີເລື່ອງມີປະເດັນຂຶ້ນມາ ຕາສວດກົດເຂົ້າມາ ພໍຈະເອົາຕີນກົດພຸ້ນ ເອົາມືກົດນຳບໍ່ທັນນັ້ນເດ້. ທັນໃຈບໍ່? ພໍຈະເອົານິ້ວຕີນກົດໜ້າຈໍເບິ່ງໄວໆເດ້ ໃຫ້ມັນທັນ. ທັນໃຈບໍ່? ຂ້ອຍບອກຢູ່ຕະຫຼອດຫັ້ນແຫຼະ ບໍ່ມັກກໍບໍ່ຕ້ອງເບິ່ງ ບໍ່ຕ້ອງໄປປຽບທຽບອີກ. ຢູ່ຊ່ອງນັ້ນຊ່ອງນີ້ ຍອດວິວໄມ່ເຖິງ 1000 ເຫັນໄໝ? ຊອບຕອບໂຕ້ FC ໂອ້ຍ ບໍ່ເຖິງ 1000 ລະກະຊ່າງ ບໍ່ເຖິງ 1000 ກະຊ່າງ ມີເຂົ້າກິນຢູ່ ມີເຮືອນຢູ່. ຜູ້ເຖິງ 1000 ກະໃຫ້ລວຍໄປຊະເບາະ. ຜູ້ຍອດວິວຫຼາຍໆ ກະໃຫ້ເຂົາລວຍໄປຊະ. ອັນບໍ່ລວຍກໍບໍ່ໄດ້ຂາດເຂົ້າກິນ. ເອີ ບໍ່ລວຍກະຊ່າງມັນ ລາຍໄດ້ບໍ່ຫຼາຍກະຊ່າງມັນ ເຂົ້າບໍ່ໄດ້ອຶດ ບໍ່ໄດ້ອຶດເຂົ້າກິນ ກະມີເຂົ້າກິນຢູ່. ກູບອກເລີຍວ່າຊີວິດກູນັ້ນໜ້າຊິດີກວ່າພວກມຶງອີກ. ພວກມຶງຍັງທຳງານຫາຊື້ເຂົ້າແດກຢູ່ເດີ ຊິບອກເດີ. ກູປະເຂົ້າເຕັມເລົ້າຢູ່ບໍ່? ເອີ ຮະ ຈັກໃຜຊິດີກວ່າກັນຫຼາຍດີ. ເອີ ສຸມີນາເຮັດຄືກູຢູ່ບໍ່ແຫຼະ? ນາກູກໍສາມທົ່ງສີ່ທົ່ງ. ໂອ້ຍ ບໍ່ໄດ້ຊື້ເຂົ້າກິນຄືສູເດີ ປັນຍາອ່ອນ. ຜູ້ປັນຍາດີພັດເຂົ້າຢູ່ເຮືອນໝູ່. ເອີ ຜູ້ປັນຍາດີພັດໄດ້ຊື້ເຂົ້າແດກ. ຜູ້ປັນຍາອ່ອນ ຜູ້ປັນຍາອ່ອນພັດເຂົ້າເຕັມເລົ້າ ຈົນໄດ້ຂາຍນຳ. ເອີ ບໍ່ໄດ້ອຶດເຂົ້າກິນ ໃຫ້ຮູ້ສ່ຳນັ້ນລະ. ຂອບຄຸນທຸກຄົນທີ່ຊື່ນຊອບອີ່ແມ່ສອນກັບບັກຫຼັງ. ຂອບຄຸນຫຼາຍໆເດີ ຂອບຄຸນຫຼາຍໆ FC ທຸກຄົນ ທຸກຄົນຜູ້ຕິດຕໍ່ໃຫ້ຕາມ ຂອບຄຸນຫຼາຍໆ. ແມ່ນ ໃຫ້ອຸດົມສົມບູນ ໃຫ້ໝັ້ນໃຫ້ຍືນນຳກັນຕະຫຼອດໄປເດີ. ອຸດົມສົມບູນ ໝັ້ນຄົງທະນົງແກ່ນ. ແມ່ນ ລ່ຳລວຍເງິນທອງເດີ. ແມ່ນ ທຸກຄົນທີ່ຊື່ນຊອບອີ່ແມ່ສອນ. ແຕ່ສຳລັບບາງໃດອີ່ໃດບໍ່ຊື່ນຊອບ ມຶງຈະໄປຕາຍທັງສ້າງຫົວແມ່ມຶງເດີ. ນີ້ກໍຢູ່ຊ່ອງໃດໝ່ອງໃດກໍຢ່າບໍ່. ມຶງກໍໄປແລ້ວແຫຼະ. ເອົາ ມຶງມັກກິນຜັກນອກຕິຫຼັງ? ມັກ. ມັກກໍໃຫ້ເມຍມຶງເອົາມາປູກ. ນີ້ກໍແມ່ໃຫຍ່ ເຈົ້າຊິປູກໝ່ອງໃດແມ່? ເອີ ໄປປູກບ່ອນໃດນີ້ນະ ຂ້າງແຖວກົກສີດານະ. ນີ້ກົກມະມ່ວງທາງເຂົ້ານະ ເອີ ເນາະ ມັນຊຸ່ມ. ເອົາໄດ້ເມືອເອົານຳແມ່ໃຫຍ່ໄດ້ ມາພັງໄວ້. ດອນໃຕ້ດອນເໜືອລາວມີເບິດ ດອກເນາະ ຊັ້ນ ຫັ້ນລະ. ກໍດີໃຈນຳ. ໂດຍ ຂອບຄຸນ. ມັກຜູ້ໃດກໍໄປເບິ່ງຜູ້ນັ້ນ. ແມ່ນ ບໍ່ຕ້ອງມາຫາປຽບທຽບ. ຢ່າໃຫ້ກູຂຶ້ນໄດ໋ ມື້ນີ້ວັນສິນພ້ອມ. ວ່າຢູ່ວັນສິນມັນຫາກຊິມີວິນດອກວິນຍານເຂົ້າມາວົນວຽນ. ແມ່ນ ແມ່ນເນາະ. ແຕ່ກໍແມ່ນ ຄັນວັນສິນມັນເຂົ້າມາໂລດໄດ໋ແມ່ເອີຍ. ພວກວິນຍານ ພວກມານນະເດ້. ມັນຢາກໃຫ້ເຮົາດ່າໄປ. ມັນຢາກໃຫ້ເຮົາດ່າ. ເຮົາເປັນຄົນຈຳສິນ ມັນເຮັດເບືອນຫານນະ. ເຮົາປະຕິສອບໍ່ແມ່? ມັນບໍ່ໄດ້ມາຫາເຮົາກິນເດີ. ແມ່ນ. ມັນຊິຄິດວ່າມັນເບິ່ງອັນຄລິບໃຫ້ເຮົາ ແລ້ວມັນຊິມີອັນ ບາງຄົນນະກໍວ່າມາເບິ່ງຄລິບໃຫ້ນະກະທວງຊິວ່າເອົາບໍ່? ຄືເພິ່ນມາເບິ່ງເປັນລ້ານເທື່ອນີ້. ແມ່ນ. ແຕ່ລະຄລິບນະ. ບໍ່ມັກແລ້ວກໍຢ່າເບິ່ງ ບໍ່ຕ້ອງເບິ່ງ ບອກສ່ຳນັ້ນແຫຼະ ຢ່າມາວຸ່ນວາຍ. ໃຫ້ຢູ່ໃຜຢູ່ມັນ ທຳມາຫາແດກກັນໄປ. ເຄີຍບອກເຄີຍເວົ້າຢູ່ຕະຫຼອດ. ກັບມາແລ້ວບໍ່? ໂອ້ຍ ຕຳເຂົ້າປຸ້ນແທ້ໆ. ມີເຂົ້າປຸ້ນບໍ່? ຕຳເບິດຕັ້ງແຕ່ມື້ວານນີ້ແມ່. ບັກແຊບໆໜຶ່ງ. ຊື້ເສັ້ນມັນມາ. ກະສ່ຳນີ້ເດີພີ່ນ້ອງ ກະຝາກເບິ່ງຝາກຊົມອີ່ແມ່ສອນ. ຕິດຕໍ່ ກະຄຸນປ້າບອກແລ້ວເດ້ວ່າ ຜູ້ໃດບໍ່ເບິ່ງຄຸນປ້າຊິເບິ່ງ ອີ່ແມ່ສອນເບື້ອງຫຼັງ. ຂອບຄຸນຄຸນປ້າຫຼາຍໆຄ່ະ. ແຊບເລີຍ. ຜູ້ໃດບໍ່ຢາກເບິ່ງກໍຊ່າງກ່ອນເນາະແມ່ເນາະ. ແມ່ນ ຄຸນປ້າເພິ່ນຜູ້ໃຈດີໃຈກວ້າງ ເພິ່ນຊິເບິ່ງ ກໍຂອບຄຸນນຳຄຸນປ້າຫຼາຍໆຄ່ະ. ກໍຢູ່ນຳກັນເໝືອນ ນາງສອນເຖົ້າ ໂອ້ຍ ຫີຂຽວ ຕາຊັງ.